160 ຫຼຽນ ເປະໆເລີຍ. ເດືອນນີ້ ເດືອນສິງຫາ ຫາກໍໄດ້ 18 ຫຼຽນເນາະ. ເດືອນທີ່ແລ້ວ ເດືອນມິຖຸນາ ລາວໄດ້ 102 ຫຼຽນ. 60 ຫຼຽນນີ້ມັນໄດ້ຈັກບາດ? ຄູນ 160 ປະມານ 5,000 ກວ່າບາດ. ໄດ້ຫຼາຍສຸດໄດ້ນີ້ ແມ່ນໆ ຫຼາຍສຸດແລ້ວນີ້ເນາະ. ຫຼັກຄືຂອງປ້າລາວນີ້ກະ ມັນກະມີແຕ່ນີ້ນະ ມີແຕ່ຢູທູບນີ້. ລຸງເຮີມນະບໍ່ຮູ້ວ່າລາວໄດ້ເທົ່າໃດຫັ້ນກະ ແຕ່ກະເຫັນວ່າຈົ່ມຢູ່ໄດ໋ ອັນນີ້ກະໄດ້ ພີ່ນ້ອງເນາະ. ເຕັມ ດຶກເຕັມທີ່ເດືອນລະໝື່ນ ເດືອນລະໝື່ນ ໝື່ນຄືກັນ ອັນນັ້ນກະໄດ້. ແມ່ນ. ແຕ່ຫຼັກໆຄືຢາກໄດ້ຫ້ອງນ້ຳນະ ແບບພໍໄດ້ພະຍາຍາມເກັບເງິນນະ ເກັບເງິນແດ່ ແລ້ງແດ່ຊິເພິ່ນມາເຮັດຫ້ອງນ້ຳ ເພາະມັນໄກເດ້. ເຮັດນະ ຕິດກັບເຮືອນໄຟ. ແມ່ນ ຊິຕິດຕໍ່ອອກຈາກເຮືອນໄຟໄປຫັ້ນນະ. ເບິດຫຼາຍໄປເລີຍຕິ ຫ້ອງນ້ຳກັນເນາະ. ຈັ່ງວ່າ ປູນ ຊາຍ ແຮ່ ຄ່າຊ່າງ ຈ້າງ ຄ່າຊ່າງເກືອບກະ ເກືອບສອງພຸ້ນເດ້ ຫຼັກ 20,000. ແມ່ນ ກະໄວ້ນະ. ກຳລັງມາຮອດເຮືອນພີ່ນ້ອງເອີຍເນາະ ມາຮອດເຮືອນລຸງເຮີມ ກຳລັງມາສົ່ງທາງປ້າເພິ່ນເນາະ. ເບິ່ງສະພາບຮອຍລົດວໍລີມາ ຝົນລິນພີ່ນ້ອງເອີຍ. ທີ່ຕະ ມື່ນ ຍວດ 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 ຍວດເລີຍ ຢູ່ນີ້ກໍໄດ້. ອັນນີ້ກໍໜ້າເຮືອນບ່າວເພິ່ງເນາະ ກຳລັງພາກັນ ບ່າວລີເອງກໍກຳລັງກັບມາແຕ່ເຮືອນນ້ອງໂບ ນ້ອງເບວ ພາກັນແວະຫັ້ນ ແລ້ວກໍມາຕໍ່ຢູ່ພີ້ບັດນີ້. ທັກທາຍສະບາຍດີກັນຕອນມືດຫູມືດຕາເດີພີ່ນ້ອງເດີ. ກຳລັງພາກັນກັບມາແຕ່ມຸກດາຫານ ແລ້ວກໍມາແວະເຮືອນນ້ອງໂບ ນ້ອງເບວ ແລ້ວກໍມາແວະ ມາສົ່ງທາງປ້າເພິ່ນບັດນີ້ເນາະ. ດຽວມານັ່ງໂອ້ນັ່ງລົມກັນຕື່ມ ກັບເອົາເຄື່ອງຂອງນີ້ແຫຼະ ເອົາມາລົງກ່ອນເນາະພີ່ນ້ອງເນາະ. ມີເຄື່ອງຂອງ ມີຕົ້ນໝອກຕົ້ນໄມ້ນີ້ ປ້າເພິ່ນຊື້ມາ ລົ້ມໄດ໋ເຮີ້ຍ ຄ່ອຍໆ ຄ່ອຍໆ ມື່ນໄດ໋. ໃຈເຢັນ ໃຈເຢັນ. ອັນນ່າ ທາງປ້າເພິ່ນຊື້ຕົ້ນໄມ້ມາ ເຫັນບໍ່ພີ່ນ້ອງ? ມີຕົ້ນໄມ້ ມີຕົ້ນລຳ ອີ່ຫຍັງເກາະ ໝາກອີ່ຫຍັງຫຼາຍຢ່າງຢູ່ ຕົ້ນອີ່ຫຍັງອັນນີ້ ແມ່ນບໍ່ ລຳໄຍ ຈັກຊິແມ່ນຕົ້ນຫຍັງນີ້ ຕົ້ນໝາກມ່ວງ. ແຕ່ວ່າລຳໄຍຫັ້ນ ທາງເຈົ້າໜ້າທີ່ເພິ່ນບໍ່ໃຫ້ຂ້າມເດີພີ່ນ້ອງເດີ. ແນະນຳວ່າໃຜຊິເອົາຕົ້ນໄມ້ມາຂ້າມມາບໍ່ໄດ້ ເປັນ ມັນມີຢູ່ຕົ້ນໄມ້ທີ່ຫ້າມນຳອອກຈາກປະເທດຫັ້ນນະ ມີຫຍັງ ເງາະ ລຳໄຍຢູ່ ຫຼາຍຢ່າງຢູ່ ທີ່ທາງສຸລະກາກອນເພິ່ນບໍ່ໃຫ້ຂ້າມ. ເພິ່ນຍຶດໄວ້ຕົ້ນໜຶ່ງ ເພາະບ່າວລີເອງກໍບໍ່ຄ່ອຍຮູ້ ບໍ່ເຄີຍຊື້ເດ້. ທາງປ້າເພິ່ນຊື້ວ່າຊິມາປູກ ມາໃຫ້ລຸງເຮີມໄປປູກໃຫ້ໃຜຈັກຄົນນີ້ແຫຼະ ແລ້ວວ່າສຸລະກາກອນເພິ່ນຍຶດໄວ້ໃຫ້ຕົ້ນໜຶ່ງ ເພິ່ນກະບໍ່ໃຫ້ຂ້າມ ເພາະວ່າມັນເປັນຕົ້ນໄມ້ທີ່ຕ້ອງຫ້າມເດ້ ຫ້າມນຳອອກ. ບ່າວລີເອງກໍບໍ່ຄ່ອຍຮູ້ ເພາະວ່າບໍ່ເຄີຍຊື້ຫັ້ນນະ ກໍມີແຕ່ພີ່ນ້ອງໄປເສີດເບິ່ງໃນກູເກີນກໍແລ້ວກັນເນາະ. ຖ້າຊິຊື້ຕົ້ນໄມ້ມາແຕ່ຝັ່ງໄທຫັ້ນນະ ເພິ່ນມີຕົ້ນໄມ້ທີ່ຕ້ອງຫ້າມ ຫ້າມນຳອອກຈາກປະເທດວ່າຊັ້ນ ຫ້າມນຳອອກ ຫ້າມນຳເຂົ້າບໍ່ ຫຼືຈັ່ງໃດນີ້ແຫຼະ ວ່າຊັ້ນຊະ ພີ່ນ້ອງເນາະ. ສະພາບເຮືອນລາວກໍຊິປະມານນີ້ ທາງເຂົ້າເຮືອນລາວ ບໍ່ກ້າເອົາໄປເລີຍ ບ່າວລີກໍມີແຕ່ຈອດໄວ້ນີ້. ແຕ່ນີ້ກໍຍັງພໍແຮງແລ້ວນະ ເຫັນບໍ່? ຮອຍລົດມັນມານີ້ ເຫັນບໍ່? ນີ້ພີ່ນ້ອງເອີຍ ບືນມາແຕ່ວ່າ ມື່ນລຸຍໆຫັ້ນນະ ມາມື່ນຢູ່ນີ້ ມັນເປັນຫຍ້າມື່ນນີ້. ຈະໄດ້ຈັກລົດໄຖໄດ້ໜ້ອຍທີ່ນີ້ ໄປ ຄ່ອຍ ຝົນລິນ ຝົນກໍຍັງຕົກຢູ່ເດ້ຕອນນີ້ກໍໄດ້ ພີ່ນ້ອງເອີຍ ແຊະໆຢູ່ ຝົນດີແທ້ໆ. ສະບາຍດີ ສະບາຍດີ. ພາມາຂົນເນາະ ຂົນລົງໄປໃຫ້ລາວ. ມີຫຍັງນີ້ ໝຸ່ນບໍ່ໄດ້ ລົດກັບເດັກນ້ອຍໄປນຳ ປະມານນີ້ແຫຼະ. ຢູ່ນອກພີ້ແຫຼະ. ບືນ ລົດຂັບສອງກໍຊິປະມານນີ້ແຫຼະ ລົດຂັບສີ່ເຮົາກໍບໍ່ຢາກຢ້ານໄປດອກ ສ່ຳໄປ ຢ້ານມັນມື່ນ ຫຍ້າກັບລົດຢູ່ຫັ້ນກໍມື່ນນະ ຢູ່ຫັ້ນພໍແຮງອີກ ພີ່ນ້ອງເນາະ. ກະທຶກອີກ ໄປຊະ ໄປ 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 ພີ່ນ້ອງ ນີ້ກໍນີ້ແຫຼະ ນີ້ກໍເປັນເຮືອນດັ້ງເດີມທີ່ເມຍບ່າວລີມາຢູ່ແຕ່ກ່ອນ ກໍເປັນເຮືອນເດີມ ເຮືອນແຕ່ພໍ່ແຕ່ແມ່ຫັ້ນແຫຼະ ທີ່ເມຍບ່າວລີ ແລ້ວກໍເມຍບ່າວຊຽງ ເມຍລຸງເຮີມ ເພິ່ນຢູ່ນຳກັນ ຄືທາງປ້າເມຍລຸງເຮີມ ເພິ່ນກໍເປັນເອື້ອຍກົກ ພີ່ນ້ອງ ຢູ່ນຳກັນນີ້ແຫຼະແຕ່ກ່ອນ ແຕ່ວ່າປັດຈຸບັນນີ້ກະຍົກໃຫ້ທາງປ້າເພິ່ນຢູ່ ເພິ່ນກໍຢູ່ນຳນີ້ນຳກັນ ລຸງເຮີມ ແລ້ວກະມີນ້ອງເນເນ່ກັບປ້າເພິ່ນສາມຄົນນະ ແລ້ວກໍຢູ່ນຳກັນ. ໃຊ່ນະ ຕື່ນລະ. ບາຍດີລູກ ບາຍດີລູກ ບາຍດີ. ໂອ້ ນົບມືງາມ. ໂອເຄ. ຮະ ພີ່ນ້ອງ ກໍປະມານນີ້ແຫຼະ ເຮືອນຊານ ມາກຳລັງຊິພາກັນມາເຮັດກິນ ກິນເຂົ້າໄປແລ້ວກໍຫິວເຂົ້າ ພີ່ນ້ອງເນາະ ມັນກໍຫຍ້າຂຶ້ນ. ຕ້ອງເອົາງົວມາກິນແລ້ວນີ້. ແຕ່ກ່ອນນັ້ນກໍຊິບໍ່ໄດ້ມີຕົວນີ້ ລາວປູໃໝ່ ອັນກະໂລນີ້ ລາວເຮັດໃໝ່. ພີ່ນ້ອງ ຫາກະຕໍ່ເຕີມອອກມາ. ມາແຕ່ທ່ຽວແລ້ວ ແຕ່ວ່າຫິວເຂົ້າ ພີ່ນ້ອງເນາະ. ມາກິນຕຳບັກຫຸ່ງຄືເກົ່າ. ສະບາຍດີ ສະບາຍດີ. ເຂົ້າຍັງບໍ່ໄດ້ຫຍັງ ໄດ້ເຂົ້າໜຽວໄດ໋. ບໍ່ນະ ເຂົ້າຫຍັງກໍກິນໄດ້ເບິດນະຕອນນີ້. ນັ່ງຍໍ້ໆບໍ່? ລອງມີແນວຫຼໍ່ເດ້ ຫຼໍ່ບໍ່ຫຼໍ່ພໍແຮງເດ້. ມີແຕ່ຈ່າຍຢູ່ນະ. ອັນນັ້ນຊິເອົາແລ້ວກະຄົນໄປເບິດແລ້ວນີ້ເນາະ. ແປດ ເກົ້າ ແລ້ວນັ່ງຢູ່ສາມຄົນ ເກົ້າ 10 ເອັດ. ງຽບເຫງົານະພີ່ນ້ອງ ລົງມາພີ້ກະ ແຕ່ວ່າຢູ່ໃນພີ້ດອກ. ມີຫຍັງຕິ? ເປັນຄົວອັນນີ້ເນາະ ເປັນຄົວຕົວນີ້. ໄປກິນແລ້ວ ກິນໄປປີແລ້ວ. ກິນດິບມັນໃສ່ເບີຖິ້ມກັບຫູແລ້ວ. ແກັດ ມີແກັດຢູ່ບໍ່? ຄືເຫັນຖັງແກັດ ທັງມີຢູ່ຕິ? ມີ ແຕ່ວ່າ ບໍ່ໄດ້ເຕີມ ບໍ່ໄດ້ເຕີມ. ມັນ ແພງ. ປາແດກ ອັນນີ້ຄືປາແດກຕົວນັ້ນ ປາແດກໃສ່ແກງຕົວນີ້ນະ. ຄືປາແດກຕ່າງໆເນາະ ກັບມັນຍາກການຂົນສົ່ງເຮົາເດ້ ມັນກໍເລີຍແບບໃຊ້ແກັດເອົາ ໃຊ້ຖ່ານ ໃຊ້ຖ່ານເອົາ. ອັນນີ້ບໍ່? ແມ່ນ ນັ້ນແຫຼະ ສຸດແຕ່ແພງ 400,000 ປາຍບໍ່ ເກືອບ 500,000 ບໍ່ ໄດ້ເຕີມ ໜັກຢູ່ເດ້ ແກັດກໍຕ້ອງ 1000 ບາດ ໜັກໜ່ວງເຕີບຢູ່. ສູ້ລາຄາບໍ່ໄຫວເພາະ ພີ້ຢູ່ພີ້ລູກ ຫຼິ້ນໂລດລູກ ຫຼິ້ນໂລດ ແມ່ກໍຢູ່ພີ້ ລູກສາວຫາ ຫຼິ້ນໂລດເດີ ຫຼິ້ນກັບເນເນ່ເດີລູກເດີ. ຕາມບໍ່? ໂອເຄ ນີ້ແຫຼະ ແຕ່ວ່າເຫັນບໍ່ມີຢ່າງໜຶ່ງ ປ້າລາວຈົ່ມ ບໍ່ມີເຄື່ອງຊັກຜ້າເນາະ ນີ້ເນາະ. ແມ່ນ ບໍ່ມີ. ຕ້ອງໃຊ້ເຄື່ອງຊັກຜ້າ ແລ້ວກໍເຮັດລາວທ່ຽວຂຶ້ນໄປຊັກຢູ່ເຮືອນບ່າວລີ. ທາງຍາກແດ່ແລ້ວ ບໍ່ໄດ້ຂຶ້ນໄປຊັກ ຊັກເອງ ມັນກໍຍາກນີ້ ຊັກເອງຈັ່ງຊີ້ແລ້ວ ແທ່ງລົງແທ່ງນ້ຳແດ່ເນາະ. ແມ່ນ ຕ້ອງເຮັດຫຼາຍຢ່າງຢູ່. ໂອ້ ໄລ່ເບິ່ງ ໂອ້ ຫຼາຍມື້ເຕີບຫຼາຍ. ຈ້າງເພິ່ນນຳແດ່ເດ້ ເຄື່ອງຊັກຜ້າ ແທ່ງນ້ຳ ອັນໄຫຼ ໄຫຼຫຍັງ ໄຫຼແຮງດັນ. ໄຫຼແຮງດັນອີກ ຈ້າງເພິ່ນອີກ ບໍ່ໄຫວ. ຫຼາຍຢ່າງຢູ່ ສອງສາມໝື່ນພຸ້ນລະຢ່າງຕ່ຳ. ແມ່ນ ປະມານພຸ້ນແຫຼະ ໜ້າຊິໄດ້ກະ ເຄື່ອງຊັກຜ້າກໍ 10,000 ກວ່າບາດແຫຼະ ເຄື່ອງຊັກຜ້າກະ. ເຮົາບໍ່ໄດ້ເບິ່ງກໍເລີຍ ອ່ະ ຊັກເອົາ ຊັກມືເອົາເນາະ. ຊັກມືເອົາ. ໜ້າຝົນນີ້ກໍສີ່ຫ້າຄືນພຸ້ນແຫຼະ ສີ່ຫ້າມື້ ອາທິດໜຶ່ງຍັງແຫ້ງ. ໜາວແຂງກໍດີຢູ່ນີ້ ໜາວແຂງຕິ ແມ່ນນຳເຮືອນນະເນາະ ລືມນັ້ນຊະ ຄືວ່າຖ້າຫາກເອົາມາຄືນນີ້ບັກຫຼາຍໆນີ້ ເມືອແບ່ງເອົາມາໄວ້. ບໍ່ໄດ້ຊື້ມາຫຼາຍໆ ແບ່ງມາຈາກນຳກັນ ແບ່ງໄປແບ່ງມານີ້ ໄປຫັກມັນຫັກອັນນີ້ ລວມເຮືອນນະໃໝ່ຢູ່ແຫຼະ ບໍ່ຄ່ອຍໄດ້ເຮັດກິນເນາະ ຄົນດຽວ ເຮືອນຢູ່ນີ້ ເຮືອນນີ້ໄດ້ກໍແລ້ວອະ ຫິວມາກ ຫິວມາກ ເລື່ອງຕຳພີ່ນ້ອງ ຕຳຍວກໆໆໆ ມາຢູ່ນຳລູກສາວກັນຈັກໜ່ອຍ ຢູ່ນັ່ງຖ່າຍພີ່ ຢູ່ໃສລູກ? ພາກັນເຮັດຫຍັງ? ພາກັນຫຼິ້ນຂີ້ດິນ ເຈາະນົມບໍ່? ມາ ພີ່ນ້ອງມານັ່ງລົມກັນຈັກໜ່ອຍກ່ອນບາດນີ້. ເຮືອນມີເດັກນ້ອຍກໍຊິປະມານນີ້ແຫຼະ ຮົກໜ້ອຍໜຶ່ງ. ໂອ້ ຫົວເລາະ ມີຫົວເລາະອີກ. ໂອເຄ ໄປນັ່ງຫຼິ້ນຢູ່ພຸ້ນບາດນີ້ໄປ. ມີແກະອີກເດ້. ໄປເບິ່ງກີ້ນີ້ ພໍ່ນີນີເພິ່ນວ່າ ພໍ່ນີນີຢູ່ໃສ? ໃຜຖາມຫາ ເຂົ້າທີ່ນອນ. ອໍ ໄດ້ຖາມຫາພໍ່ນີນີ. ບັດນີ້ ໂຕຊຸກພໍ່ໄວ້ບໍ່? ພໍ່ມາແຕ່ໃສ ໃຫ້ບອກກັນຈັກດີແມ. ພໍ່ເຮົາໂຕໃຫຍ່ເດ້ ຊິຊຸກບໍ່ໄດ້ຊີ້ລູກ. ມີອີກບໍ່? ອໍ ມີອີກບໍ່ ໃຊ່ບໍ່? ໂອ້ ຄັນລຸງເຮີມປານນັ້ນ ກວກໆແລ້ວປານນີ້. ລຸງເຮີມຂຶ້ນເໜືອແລ້ວພີ່ນ້ອງ ລາວບໍ່ຢູ່ລະ ໄປຖ່າຍຄລິບຢູ່ເໜືອຄືເກົ່າຫັ້ນລະ. ລົງມາມີໝ່ອງໄປ. ສອງມື້ສາມມື້ກໍຢູ່ນີ້ແຫຼະ ບໍ່ໄດ້ໄປໃສ. ເຮັດໄປຫຼິ້ນຢູ່ພຸ້ນລູກ. ມາກໍໄປຢູ່ພຸ້ນເດີ ຢູ່ທີ່ນອນພຸ້ນເດີ. ໂອເຄລູກ. ຝົນລິນພີ່ນ້ອງເອີຍເນາະ. ໂອ້ ໂຕ ແສດໆຢູ່ນີ້ກໍໄດ້. ເບິດຄືນແລ້ວແບບນີ້. ຄືນນອນແຈ້ງ ນອນກໍໄມ່ຢາກຕື່ນ. ໂງ່ຢ່າງດຽວ ເວລາເຂົ້າຫ້ອງນ້ຳ ຫ້ອງນ້ຳໄກເປື້ອນອີກ. ຫ້ອງນ້ຳກໍຢູ່ພຸ້ນເນາະ. ແມ່ນ ທາງຫຼັງພຸ້ນ. ຫຍ້າກໍບໍ່ໄດ້ຕັດ ຮົກປານຫຍັງ ເນາະ. ຢ້ານງູຢ້ານຫຍັງນີ້ກໍປານນັ້ນນີ້ເນາະ. ແມ່ນ ຢ້ານຢູ່ຕົວນີ້ ເພາະວ່າຢ່າງຝົນຕົກແຫຼະ ງູມັນຢາກນັ້ນເນາະ. ມີແຜນຊິເຮັດໃໝ່ຢູ່ບໍ່? ແຕ່ເຫິງແລ້ວໄດ້ຫ້ອງນ້ຳນີ້ເນາະ. ຢາກເຮັດຢູ່ ມີແຜນຢູ່. ແຕ່ວ່າແຜນເຮົາກໍຫຼາຍເທື່ອຢູ່ ແຜນກໍໄດ້ ປີນີ້ປີນັ້ນຢູ່. ຄັນວ່າ ເພາະວ່າລາວພັດຢູ່ສອງຄົນກັບລູກເດ້ພີ່ນ້ອງແຫຼະ. ແມ່ນ ຄວາມໝາຍວ່າ ເດິກດື່ນມັນກໍພຸ້ນ ຫ້ອງນ້ຳທາງຫຼັງ ປຸກ ຊິມິມຢູ່ເດ້. ໄກເຕີບປຸກ. ແມ່ນລະ ມັນກໍຮົກ. ແລ້ວກໍເກົ່າແລ້ວແຫຼະ ຫ້ອງນ້ຳນະ. ເກົ່າແລ້ວ ເສົາຊິວລະປວກກິນເບິດແລ້ວ. ເສົາໄມ້ຕິ? ແມ່ນ ຢູ່ແທ້ວ່າບລັອກກໍ່ຊື່ເດ້. ໂດຍ ບາຍສີ ບາຍສີ ເອົາບາຍສີໃສ່ບັດນີ້. ຄືຫ້ອງນ້ຳເຮືອນເບົາລີຫັ້ນແຫຼະ ແຕ່ກີ້ກໍຫ້ອງນ້ຳເຮືອນເບົາລີກໍຢູ່ນອກ ແຕ່ມັນກໍບໍ່ໄດ້ໄກປານໃດ ເຮືອນເບົາລີຍັງໃກ້ນີ້ ແຕ່ມັນກໍຕ້ອງອອກມານອກຫັ້ນນະ. ແຕ່ນີ້ ໄກນີ້ ໄກດີ. ດຽວໄປມັນຕ້ອງຍ່າງໄປສຸດພຸ້ນເລີຍ ເລິກໆ ແບບເຮົາປວດໜັກດີ ເຮົາຕ້ອງລຸກເດ້ລະ. ຈຳເປັນບໍ່? ແລ່ນແບບ ຊິດຊີວິດຢູ່ແລ້ວຕອນໄປຫາ. ຕອນຫຼັງໄດ້ຕິບັດນີ້ ບັດມາເລີ່ມຢ້ານ ຫາຊ່ອງກ່ອນ ຄ່ອຍເສຍເລີຍ. ແມ່ນ ແລ່ນເລີຍ. ຕັ້ງແຕ່ແມ່ຢູລິຍັງນ້ອຍບໍ່ຈັກບໍ່ ຫ້ອງນ້ຳແມ່ນບໍ່? ເງິນຂອງແມ່ຢູລິເຮັດອັນນີ້ນະ. ບໍ່? ແມ່ນ. ແຕ່ເປັນສາວ ຕອນເປັນສາວພຸ້ນ. ໂອ້ ພໍແລ້ວເນາະ ໂຕກັນເນາະ. ອາຍຸລະ ຄືເຮືອນນີ້ ແມ່ນ້ອງເປວ ແມ່ກັບປ້ານຳສອງຄົນນີ້ ສອງຄົນເຮືອນ. ແລ້ວກະກຳແພງນະຈະມີຂອງສາວ ແລ້ວກະຫ້ອງນ້ຳ. ມີຊື່ຢູ່ເນາະ. ມີຊື່ຢູ່. ເພາະແຕ່ກ່ອນເພິ່ນກໍຢູ່ນຳກັນນີ້ລະ ສາມສາວເດ້. ແມ່ນ ພີ່ນ້ອງເອີຍເນາະ. ເມຍບ່າວຊຽງ ຄືບ່າວລີເວົ້າແຫຼະ ມັນຕ້ອງເວົ້າເອີ່ຍຊື່ຜົວ ຢ້ານພີ່ນ້ອງຈັ່ງຈັກ. ເມຍບ່າວຊຽງ ເມຍລຸງເຮີມ ເມຍບ່າວລີ ນີ້ຢູ່ນຳກັນນີ້. ແມ່ນ ຢູ່ນຳກັນ ຢູ່ງ່າຍໆ ຢູ່ນຳກັນ ແລ້ວກະ ຄືເມຍບ່າວລີນີ້ກໍໄປຢູ່ນຳບ່າວລີພຸ້ນ ແລ້ວກໍບ່າວຊຽງກັບເມຍກໍອອກແຕ່ອອກເຮືອນນະ ເພິ່ນກໍໄດ້ ແມ່ນ ໄປຢູ່ອອກເຮືອນເຮັດເຮືອນເພິ່ນເອງ ອັນນັ້ນກໍເຮືອນມູນເຮືອນມັງເຮືອນດັ້ງເຮືອນເດີມນີ້ແມ່ນທາງປ້າຢູ່ ແມ່ນ ເມຍລຸງເຮີມນີ້ຢູ່ກັບຄອບຄົວວ່າຊັ້ນຊະ ຢູ່ນຳກັນ ແລ້ວກະແຕ່ກ່ອນມັນບໍ່ໄດ້ເປັນຕາຢູ່ນະ ລາວກໍປັບປຸງໃໝ່ ແມ່ນ ຕິດກະໂຫຼອີ່ຫຍັງໃໝ່ ອີ່ຫຍັງຈັ່ງໃດໃໝ່ ຍັງ ຫຼາຍຢ່າງຢູ່ຫັ້ນແຫຼະ ກະໂຫຼກໍມີເອື້ອຍໃຈດີເພິ່ນຊ່ອຍ ຈັ່ງໄດ້ຕິ ແມ່ນ ມີແຕ່ຍັງຫ້ອງນ້ຳນະເນາະ ຍັງບໍ່ໄດ້ ຍັງຫ້ອງນ້ຳ ຍັງຫ້ອງນ້ຳ ມັນກໍໂຊມເຕີບລະ ເສົາກໍໄປໄດ້ ເສົານະ ປວກກັນເບິດແຫຼະ ປວກນະ ຢູ່ດິນບລັອກ ຢູ່ດິນບລັອກຊື່ໆເດ້ນັ້ນນະ ບໍ່ໄດ້ສາບໄດ້ຫຍັງເດ້ນັ້ນກະ ເທພື້ນຊື່ໆເດ້ ໄດ້ສ່ຳນັ້ນກໍດີແລ້ວ ບໍ່ໄດ້ຈ້າງຊ່ຳນີ້ກະ ຫາເພິ່ນເຮັດໃຫ້ ແມ່ນ ຫາພໍ່ເນາະ ເນາະ ແມ່ນ ຫາພໍ່ ຫາພໍ່ກັບອັນບ່າວຊຽງ ໂອ້ ຊ່ອຍກັນ ເຄີຍໃໝ່ເດ້ເນາະ ແມ່ນ ກໍວ່າຊຽງລາວເປັນຄົນເຮັດຫຍັງລາວກໍເບິ່ງລາວກໍເປັນນະ ຊ່ອຍ ພໍຊ່ອຍລູກມື ເປັນລູກມືພໍ່ເຖົ້າໄດ້ແຕ່ກີ້ນະ ເງິນທອງມັນກໍຫາຍາກເດ້ແຕ່ກີ້ເນາະ ໂອ້ ແມ່ນຫັ້ນແຫຼະ ເດ້ ພີ່ໜຸ່ມຢູ່ ໂອເຄ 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 ໄປນັ່ງກິນລູກ ກະຈັກຊິວ່າແນວໃດເນາະ ຄືຄູ່ມື້ນີ້ປ້າກະສ່ວນຫຼາຍກະຢູ່ກັບລູກສາວນະ ສອງຄົນ ແມ່ນ ລູກສາວສອງຄົນ ມັນກະເລື່ອງ ເວົ້າເລື່ອງອາຊີບ ຫາເງິນຫາທອງເຮົາກະຈັກຊິເວົ້າແນວໃດ ຄືຫຼັກໆນີ້ປ້າລາວກະຖ່າຍແຕ່ຄລິບຊື່ແຫຼະ ຊຸມື້ນີ້ກະ ເພາະບ່າວລີກະພໍຮູ້ຢູ່ເດ້ ຖ່າຍຄລິບ ໄປໃສກະຖ່າຍຫັ້ນ ຂຶ້ນເຮືອນ ແມ່ນ ຂຶ້ນເຮືອນບ່າວລີກະຖ່າຍ ໄປໃສກະຖ່າຍ ຄືເປັນຢູທູບຫັ້ນແຫຼະ ເອົາ ເວົ້າງ່າຍໆກະໄດ້ ຖ່າຍໄປເລື້ອຍນະ ໄປໃສຖ່າຍຫັ້ນ ກະຊ່ອຍທາງລຸງເຮີມຫັ້ນແຫຼະ ພໍມີລາຍໄດ້ຊ່ອຍກັນຫັ້ນນະ ໄດ້ກະໄດ້ບໍ່ຫຼາຍ ເດືອນລະ 100 ໄດ້ເທົ່າໃດເດືອນທີ່ແລ້ວ? 160 ເດືອນທີ່ແລ້ວ ບາງເດືອນກໍບໍ່ໄດ້ຮອດໄດ໋ ເອົາເດີ ໂອ້ ຕົກໃຈເດ້ ພໍດີລຸງເຮີມລາວໂທມາໜ້ອຍໜຶ່ງພີ່ນ້ອງ ເຫັນໂທມາ ໂທມາເລື້ອຍຢູ່ຊ່ວງນີ້ເນາະ ເລື້ອຍຢູ່ ເມຍລາວງາມຂຶ້ນແລ້ວວ່າ ອັນນ່າ ພີ່ນ້ອງເນາະ ແຕ່ລາວເຫັນຄລິບລຸງຍາວຊ່ວງນັ້ນຈ້ະເນາະ ບໍ່ ເລີ່ມຫຶງ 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 ເລີ່ມຫວງເມຍແລ້ວລາວກະເນາະ ຕີໃຜແຫຼະ ລາວງາມຂຶ້ນຕິ ລູກເມຍງາມຂຶ້ນແລ້ວກະ ຢູ່ໄກກັນພ້ອມເນາະ ແມ່ນ ແຊວຊິໄດ້ ແຊວລຸງເຮີມຊິໄດ້ ຈິງໆ ກໍຄືເກົ່າແຫຼະຕິ ຄືເກົ່າຫັ້ນລະ ອ່ະ ພີ່ນ້ອງເບິ່ງເດີ ມາຕໍ່ເລື່ອງກີ້ນີ້ ຫຼາຍຄົນອາດຈະຍັງບໍ່ຮູ້ເດ້ ແຕ່ເຊື່ອວ່າຫຼາຍຄົນຍັງບໍ່ຮູ້ເລີຍ ເລື່ອງລາຍໄດ້ ເລື່ອງລາຍໄດ້ ບ່າວລີຊິຖາມໃຫ້ຟັງ ຊິຖາມໃຫ້ຟັງສົດໆ ແລ້ວກະຊິເປີດໃຫ້ເບິ່ງສົດໆເລີຍ ຊິໃຫ້ປ້າລາວເປີດລາຍໄດ້ໃຫ້ເບິ່ງເລີຍນະ ເພາະວ່າເວົ້າໄປຊື່ເລີຍຊິບໍ່ເຊື່ອ ໃນພີ່ນ້ອງຊິບໍ່ເຊື່ອວ່າລາຍໄດ້ ລາຍໄດ້ແຕ່ລະເດືອນນະບໍ່ ແມ່ນ ລາຍໄດ້ແຕ່ລະເດືອນມັນ ລາວໄດ້ເທົ່າໃດ ແລ້ວກະມັນເປັນແນວໃດຫັ້ນນະ ເດືອນທີ່ແລ້ວເຈົ້າໄດ້ເທົ່າໃດ? ເດືອນຕັດໄປນີ້ບໍ່? ໂດຍ ໂດຍ 160 ເຫັນ ເຫັນນະ ເຮັດໄດ້ບັດ ເຮັດໄດ້ບັດ ເຂົ້າຫ້ອງໄປຊະ ພີ່ນ້ອງກຳລັງຊິ ຫຼານກໍຊີ້ແຫຼະ ມັນມາຂັດ ມາຂໍເບິ່ງແດ່ ເປີດໃຫ້ເຮົາເບິ່ງໂລດ ເບິ່ງໄດ້ຢູ່ລະຫວາ? ໄດ້ ຊິປິດບັງຫຍັງເນາະ ເພາະວ່າຮູ້ວ່າລາຍເດືອນແຕ່ລະເດືອນມັນກໍແມ່ນຊິໄດ້ເນາະ ພີ່ນ້ອງເນາະ ເບິ່ງນີ້ດັງຫຼັງບ້ານບໍ່? ແຕ່ວ່າເບິ່ງ ເຮົາຊິເຂົ້າເບິ່ງໃຫ້ກໍໄດ້ ບໍ່ເປັນຫຍັງ ວິວເຮົາກໍບໍ່ໄດ້ຂຶ້ນ ນີ້ ສະບາຍດີເນາະ ສະບາຍດີປະດຸກ ໂດຍ ໂດຍ ໂອເຄ ນີ້ນະ ພີ່ນ້ອງເນາະ ເດືອນກໍລະກະດາຄົມນີ້ ເບິ່ງໄດ້ເລີຍສົດໆ ເບິ່ງບ່າວແສງໜ້ອຍໜຶ່ງກ່ອນ ນີ້ 160 ຫຼຽນ ເປະໆເລີຍ ເດືອນນີ້ ເດືອນສິງຫາ ຫາກໍໄດ້ 18 ຫຼຽນເນາະ ເດືອນທີ່ແລ້ວ ເດືອນມິຖຸນາ ລາວໄດ້ 102 ຫຼຽນ. ເດືອນກ່ອນຫັ້ນ ເດືອນພຶດສະພາ ໄດ້ 86 ຫຼຽນ. ຄື 86 ຫຼຽນນີ້ ເຮົາແນ່ໆແລ້ວເຮົາກົດບໍ່ໄດ້ ກົດບໍ່ໄດ້. ຖ້າເຮົາມີ AdSense ຂອງເຮົາເອງຫັ້ນນະ ຄວາມໝາຍວ່າ ຂັ້ນຕ່ຳ YouTube ເພິ່ນໃຫ້ກົດໄດ້ຢູ່ 100 ຫຼຽນ 100 ຫຼຽນ ເພິ່ນຈັ່ງໂອນມາໃຫ້ເຮົານະ ເວົ້າງ່າຍໆກໍໄດ້. ອັນນີ້ກໍເດືອນ 60 ຕົວນີ້ຄືຊິພີກສຸດແລ້ວ ຕົວນີ້ 162 ເມສາ ເມສາ ແລ້ວເມສາ ເບິ່ງກໍໄດ້ ເຮົາຊິຄູນເບິ່ງ 160 ຫຼຽນນີ້ມັນໄດ້ຈັກບາດ? ຄູນ 160 ປະມານ 5,000 ກວ່າບາດ. ໄດ້ຫຼາຍສຸດໄດ້ນີ້ ແມ່ນໆ ຫຼາຍສຸດແລ້ວນີ້ເນາະ. ປະມານ 5,000 ກວ່າບາດນີ້ແຫຼະ ປະມານນີ້. ແລ້ວກະລາຍໄດ້ຫຼັກໆ ຄືຂອງປ້າລາວນີ້ກະ ມັນກະມີແຕ່ນີ້ນະ ມີແຕ່ YouTube ນີ້ຢ່າງດຽວ. ຄືບໍລິເອງກະຄືກັນ ບໍລິເອງກະຄືກັນ ແລ້ວກະທີມງານ YouTube ແຕ່ລະຄົນກະ ສ່ວນຫຼາຍກະລາຍໄດ້ຫຼັກໆກະມາແຕ່ YouTube ນີ້ແຫຼະ. ອັນນີ້ແຫຼະເປັນຈັ່ງວ່າແບບ YouTube ເຮົາແບບມັນຖືກປິດອີ່ຫຍັງໄປແລ້ວ ເຮົາຈັ່ງແບບວ່າ ເຮົາຈັ່ງເດືອດຮ້ອນກັນຫັ້ນນະ. ອັນນີ້ກໍເຂົ້າໃຈວ່າມັນເປັນແບບນີ້ແຫຼະພີ່ນ້ອງເນາະ. ແລ້ວກໍຫຼາຍຄົນ ຄືເມຍບໍ່ຊຽງ ຫຼືວ່າໃຜຕໍ່ໃຜຫຼາຍໆຄົນກໍລາຍໄດ້ກໍບໍ່ເກີນນີ້ດອກ. ແມ່ນ. ເກີນກໍເລັກນ້ອຍ. ບາງຄົນກໍອາດຈະໄດ້ 200 ຫຼຽນບໍ່ຊີ້ນະ. ນັ້ນຄືລະ ຢ່າງຫຼາຍກໍ 300 400 ຄຳວ່າຊິພີກໆອີ່ຫຼີກໍໄດ້ຊີ້ນະ ເນາະ. ມັນກະ ໂອເຄ ພີ່ນ້ອງ ຫຼານເພິ່ນກໍມາກວນ ເພິ່ນຫຍອກກັນແຊວໆຢູ່. ໃຄແນ່ເອົາໂທລະສັບໃຫ້ລະໃຄເນາະ. ຢາກໃຫ້ພີ່ນ້ອງຮູ້ຫັ້ນນະວ່າ ບາງຄົນແບບວ່າ ບໍ່ວ່າດອກ ເຮັດແບບ ເຮົາເວົ້າເຖິງຫ້ອງນ້ຳເດ້ ນີ້ແບບວ່າ ວ່າດອກເງິນຍ້າຍຫ້ອງນ້ຳ ເຮັດຫ້ອງນ້ຳໃໝ່ກໍຄືບໍ່ມີຫັ້ນນະ ຫຍັງຊີ້ນະ. ກໍເລີຍຢາກໃຫ້ພີ່ນ້ອງເບິ່ງວ່າລາຍໄດ້ລາວມັນສ່ຳໃດຊີ້ນະ. ມັນເຮັດບໍ່ໄດ້ດອກ ຄັນເຮົາໄດ້ສ່ຳນີ້ຫັ້ນນະ ມັນ ແມ່ນ ຖ້າຈະວ່າເດືອນຊົນເດືອນ ມັນກໍບໍ່ໄຫວແລ້ວ ໂອ້ ບໍ່ໄຫວ ບໍ່ໄຫວ. ແຕ່ວ່າຂອງລຸງເຮີມນະ ບໍ່ຮູ້ວ່າລາວໄດ້ເທົ່າໃດຫັ້ນກະ ແຕ່ກໍເຫັນວ່າຈົ່ມຢູ່ໄດ໋ ອັນນີ້ກໍໄດ້ ພີ່ນ້ອງເນາະ. ເຕັມ ດຶກເຕັມທີ່ເດືອນລະໝື່ນ ເດືອນລະໝື່ນ ໝື່ນຄືກັນ ອັນນັ້ນກໍໄດ້. ແມ່ນ. ໄປນັ່ງເບິ່ງລູກ ໄປນັ່ງ ເພາະວ່າວິວກໍບໍ່ໄດ້ຂຶ້ນເດ້. ຫຼືບຄືກັນ ຫຼືບ ໄປນັ່ງເບິ່ງ ໄປນັ່ງເບິ່ງນຳນ້ອງພຸ້ນລູກ. ໝື່ນປາຍ ຊົນເດືອນ ຊົນເດືອນ ບໍ່ຕ້ອງເວົ້າເຖິງ. ມັນກະເພາະວ່າເຫັນລາວຈົ່ມມາຕະຫຼອດຢູ່ເດ້ ຊ່ວງນັ້ນກະພໍ້ກັນຢູ່ເຊໂປນກະ ປ້າ ບໍ່ໄຫວແລ້ວ ບໍ່ໄຫວແລ້ວ. ຫຼາຍຄົນເດ້ ກໍບໍ່ແມ່ນວ່າແຕ່ປ້າ ກໍຫຼາຍຄົນທີ່ຈົ່ມຢູ່ ແບບມັນແບບວ່າມັນເຈີວິກິດຫຼາຍເຕີບຢູ່. ສ່ຽງ. ບໍ່ຮູ້ຊິວ່າແນວໃດພີ່ນ້ອງເນາະ. ຄັນວ່າປ້າລາວໄດ້ສ່ຳນີ້ ມັນກໍບໍ່ແປກ ລາວບໍ່ໄດ້ອອກໄປໃສເດ້ ລາວຖ່າຍຫຼິ້ນ ແມ່ນ ຕາມເຮືອນຕາມຊານຊື່ໆ. ແຕ່ວ່າຄືຍົກຕົວຢ່າງລຸງເພິ່ນພັດຢູ່ພຸ້ນພັດແບບວ່າມັນກະຖ່າຍວຽກຖ່າຍງານແດ່ຫັ້ນນະ ມີຄ່າໃຊ້ຈ່າຍຫຍັງຕ່າງໆຫຼາຍຢູ່ ແຕ່ວ່າມັນກະຄືວ່າໝື່ນສອງໝື່ນກໍຫຼືບນະ ດຽວນີ້ນະ. 1,000 ຫຼຽນນີ້ກໍຫຼືບເດ້ພີ່ນ້ອງ ຫຼືບ ຫຼືບ ຫຼືບ. ຫຼາຍຄົນກໍບົ່ນອຶກກະທຶກຢູ່ ຈັກຊິເຮັດແນວໃດພີ່ນ້ອງເອີຍ. ກໍປະມານນີ້ແຫຼະ ປ້າເປວກັບເມຍ ຄວາມໝາຍເມຍບໍ່ຊຽງກໍບໍ່ຕ່າງນີ້ດອກເນາະ ກໍບໍ່ໄດ້ສັ່ງຂໍເບິ່ງນຳລາວໄດ້ ອັນນັ້ນ ກໍບໍ່ຕ່າງກັນຄືກັນ. ຄືວ່າບາງເດືອນກໍບໍ່ໄດ້ກົດຄືກັນ. ແມ່ນ ອັນນັ້ນກໍແມ່ນ ຄືກັນ ລາວກໍຄືກັນ ບໍ່ຕ່າງກັນປານໃດ. ນີ້ນະ ແມ່ຢູຣິກຳລັງເລີ່ມນີ້ພີ່ນ້ອງນີ້ເນາະ ກຳລັງເລີ່ມ ກຳລັງເລີ່ມ. ກໍເລີ່ມໄດ້ເຫັນມັນລູກສອນລຳ ລຳເດ້ຕິ ລຳແທ້ນີ້. ໂອ້ຍ ຕົກໃຈນີ້ ອັນນີ້ຊ່ອງແມ່ຢູຣິເດີພີ່ນ້ອງນີ້. ນີ້ມັນລຳ ຊ່ອງ ລຳແທ້ ຊ່ອງເມຍບໍລີ ຄົນຕິດຕາມຜ່ານແລ້ວ ຄົນຕິດຕາມ ເຫຼືອຊົ່ວໂມງບັດນີ້ເນາະ ຍັງເຫຼືອຊົ່ວໂມງ. ຄລິບນີ້ແຫຼະ ຄົນເບິ່ງມັນເຄຍນີ້. ສອນຕົກແທ້ນີ້ ສອນຕົກແທ້ນີ້ຕິ ຄັນຍັງບໍ່ທັນນັ້ນແຫຼະ ນີ້ຫາກໍເລີ່ມໄດ້ນີ້ນະ. ເປັນຈັ່ງໃດ ຮູ້ສຶກແລ້ວບໍ່ບັດນີ້? ເປັນຢູທູບ ຮູ້ເຂົ້າໃຈແລ້ວບໍ່? ເຂົ້າໃຈຢູ່ ຕອນນັ້ນກໍເຂົ້າໃຈຢູ່ ແຕ່ເຈົ້າຂອງຍັງບໍ່ໄດ້ເຮັດ ຍັງບໍ່ໄດ້ເຮັດຕິ. ກໍເຂົ້າໃຈຢູ່ ແຕ່ວ່າກໍຮູ້ສຶກນຳຢູ່ນະ ພໍເຈົ້າຂອງມາເຮັດໂລດ ເອົ້າ ຈັກແລ້ວບັດນີ້ ຮູ້ສຶກຄັກແມ່ນຫຍັງວະ. ທ່ຽວເຂົ້າແຕ່ເບິ່ງນະຕິ ທ່ຽວເຂົ້າແຕ່ເບິ່ງ ມື້ໆຊື່ ກໍບໍ່ໄດ້ຫວັງຫຍັງຫຼາຍດອກ ບອดี้ແຫຼະໃຫ້ຕັ້ງໃຫ້ ຢາກໃຫ້ແບບເພື່ອຊ່ອງບອดี้ນະ ແບບວ່າເພື່ອມັນຖືກປິດມາຫັ້ນນະ ແລ້ວຊິໄດ້ເອົາຊ່ອງເພິ່ນ ກໍບໍ່ໄດ້ຫວັງວ່າຕ້ອງມີລາຍໄດ້ມາກມາຍຫຍັງດອກ ກໍແບບວ່າຢາກໃຫ້ມັນກັນໄວ້ຫັ້ນນະ ກັນໄວ້ ແມ່ນ ເປີດກັນໄວ້ຊື່ໆ ກັບອີກຢ່າງແບບເຮົາຊື້ໂທລະສັບໃໝ່ໃຫ້ເພິ່ນ ແລ້ວກ້ອງມັນກໍແຈ້ງແດ່ ແລ້ວກໍຊື້ໂທລະສັບມັນກໍແພງ ແລ້ວກໍຢາກໃຫ້ມັນມີຄຸນຄ່າແດ່ຫັ້ນນະ. ກໍໃຫ້ເພິ່ນເຮັດຊ່ອງ ຖ່າຍຫຼິ້ນຖ່າຍຫົວໄປນີ້ແຫຼະ ຖ່າຍລູກສາວໄປ ແຄ່ນີ້ມັນຜ່ານ ຂໍໃຫ້ມັນຜ່ານ ຢ່າມັນ ໄດ້ໜ້ອຍໄດ້ຫຼາຍກໍບໍ່ ຢ່າມັນ ຂ້ອຍລະເມື່ອຍ. ກໍປ້າກໍບໍ່ໄດ້ເປັນໜີ້ເປັນສິນຕິ ຄຸມື້ນີ້ກະ ບໍ່ ບໍ່ໄດ້ເປັນຫຍັງດອກ. ເຂົາບໍ່ມີໜີ້ມີສິນແລ້ວ ວິວຜົວກໍບໍ່ຂຶ້ນ ໄຄຕົວນີ້ແຫຼະ ຄັນມີໜີ້ມີສິນນຳ ໂອ້ ໜັກເນາະ ໜັກ. ເຂົາບໍ່ມີຫັ້ນແຫຼະ. ຈະບໍ່ມີໜີ້ມີສິນຈັກຈັ່ງບໍ່ໄດ້ນະ. ໂອ້ ຢ່າໄປຫາ ຢ່າໄປຫາມາ ຢ່າໄປຫາບໍ່ ຢ່າໄປຫາມາໜີ້ ຢ້ານວ່າມີໜີ້ສິນກໍບືນເນາະ. ໄປຫາຜ່ອນບໍ່? ບໍ່ ຜ່ອນໃຫ້ເພິ່ນເຮັດຫ້ອງນ້ຳໃຫ້ກໍຜ່ອນເພິ່ນບໍ່ບັດນີ້? ແມ່ນ ແຕ່ຫຼັກໆຄືຢາກໄດ້ຫ້ອງນ້ຳນະ ແບບພະຍາຍາມເກັບເງິນນະ ເກັບເງິນແດ່ ແລ້ງແດ່ຊິເພິ່ນມາເຮັດຫ້ອງນ້ຳ ເພາະມັນໄກເດ້. ເຮັດນະ ຕິດກັບເຮືອນໄຟ ແມ່ນ ຊິຕິດຕໍ່ອອກຈາກເຮືອນໄຟໄປຫັ້ນນະ. ເຮັດບໍ່ໃຫຍ່ປານໃດດອກ. ເສົາສອງ ຊື້ເສົາມາສອງເສົາ ແມ່ນ ມາຕໍ່ໄປ ປະມານແຫຼະ. ເກັບເງິນໄດ້ແລ້ວຊິເຮັດຫ້ອງນ້ຳເນາະ ຢາກໄດ້ ແມ່ນ ກໍເຂົ້າໃຈຢູ່ ເຂົ້າໃຈແບບດຽວ ເພາະວ່າແມ່ນ ເຂົ້າໃຈຢູ່ ເພາະວ່າບໍລີເຄີຍອັນນີ້ມາກ່ອນ ກໍເຂົ້າແບບດຽວກັນຫັ້ນແຫຼະ. ແຕ່ກີ້ຍັງວ່າ ລຸງເທີມລາວບໍ່ໄດ້ໄປໄກເນາະ ລາວມານີ້ ໂດຍ ນີ້ລະລຸງເທີມລາວຢູ່ໄກບາດນີ້ ຢູ່ກັບລູກບາດ ມັນຄິດຢ້ານຢູ່ ແບບໃນບ້ານກໍແທບບໍ່ມີຄົນເລີຍອະ ລະແວກນີ້ມີເຮືອນແມ່ນ້ອງ ໄອ້ບ່າວເຜິ້ງນີ້ເນາະ ແລ້ວກໍຂ້າງເຮືອນນີ້ເທົ່ານີ້ ເທົ່ານັ້ນໃນເຮືອນນະ ຄົນຢູ່ນະ. ເບິດຫຼາຍໄປເລີຍຕິ ຫ້ອງນ້ຳກັນເນາະ. ຈັ່ງວ່າ ປູນ ຊາຍ ແຮ່ ຄ່າສ້າງ ຈ້າງ ຄ່າສ້າງເກືອບກະ ເກືອບສອງພຸ້ນເດ້ ຫຼັກ 20,000 ແມ່ນ ກະໄວ້ນະ. ຄັນບໍ່ເຮັດໃຫຍ່ປານໃດກໍເບິດບໍ່ຫຼາຍດອກ. ຈັ່ງວ່າກໍ ພໍໄດ້ຕໍ່ອອກໄປນີ້ຊື່ບໍ່? ແມ່ນ ຕໍ່ອອກກະເທີບອອກໄປໝ່ອງອັນປະຕູຫ້ອງຄົວນີ້ແໝ່ ສາມເສົາ ສອງ ສາມ ເທື່ອເອົາບໍ່ຮອດ ບໍ່ເອົາ ບໍ່ມີເສົາກໍມີ ເຮັດວ່າເອົາຂັດເອົາຊື່ໄດ້. ໄດ້ຄືກັນ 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 ເຮັດໄວ້ຊັ້ນເອົາ ຄືເຮືອນຫ້ອງນ້ຳເຮືອນໂຕກີ້ຫັ້ນເດ້. ອໍ ນັ້ນຂັດເອົາບໍ່ມີເສົານັ້ນ. ເຮັດແບບບໍ່ມີເສົາ ບໍ່ໄດ້ມີ ແມ່ນ ສ່ວນຫຼາຍເຮັດບໍ່ໄດ້ມີ ເຮັດຊ່ອຍເຂົາເຈົ້າ. ເຮົາກໍປະຢັດງົບລົງໄປອີກ. ໄດ້ຄືກັນ ພະຍາຍາມແບບໃຫ້ງົບມັນນ້ອຍທີ່ສຸດນະ. ໄດ້ຄືກັນ ແມ່ນ. ບລັອກອະຊິເພີ່ມມາຢູ່ ເພາະວ່າບລັອກທີ່ມັນເຫຼືອເຮັດກຳແພງກະເຫຼືອຢູ່ ກໍສ້າງມາບໍ່ຫຼາຍປານໃດດອກເບິ່ງ. ຊາຍກໍແມ່ນເນາະ. ແມ່ນ ຊາຍກໍມີຢູ່. ຊາຍກໍມີແລ້ວ ເຮືອນກໍມີກັນແລ້ວ. ສົມທົບ ສົມທົບກັນເດ້ ເທື່ອໄດ້ລົງມາຈະໄດ້ເຂົ້ານະ. ມັນກໍຈຳເປັນຢູ່ ວ່າລີເບິ່ງແລ້ວກໍມັນມືດ ແມ່ນ ມັນມືດ ມັນມືດ ເຂົ້າໃຈຢູ່. ເບິ່ງວ່າ ເກົ່າໄປເລີຍ. ມັນເກົ່າ ແລ້ວກໍປວກກິນແດ່ ມັນໄກເຮົາແດ່. ໂຕເກົ່ານະທຳມະດາຢູ່ ແມ່ນ ໂຕໄກນີ້ແຫຼະ ໂຕໄກນີ້ແຫຼະ. ແຕ່ວ່າຄັນເຮັດກໍຊິໄດ້ເປີດອອກນີ້ຄືເກົ່ານີ້ແມ່ນບໍ່? ແມ່ນ. ຄັນໄດ້ເປີດອອກນີ້ ຄັນໄດ້ເຮົາດິບປານນີ້ນະ. ມັນຍັງໃກ້ແດ່ເນາະ ໃກ້ແດ່. ຄັນມີເງິນກໍ ຄັນວ່າຕໍ່ນີ້ກໍຊິ ຄັນວ່າ ກໍ່ອ້ອມເລີຍ ກໍ່ອ້ອມໝ່ອງນີ້ນະ. ປິດເລີຍ. ແມ່ນ ໃຄແນ່. ອ້ອມເລີຍ ປິດເລີຍ ເນາະ. ໂຕນັ້ນແຫຼະທາງທີ່ດີ ຄັນວ່ານັ້ນກະ ແມ່ນ ປິດເລີຍເນາະ. ແມ່ນ ປິດເລີຍ. ປິດເລີຍ ຈົບເລີຍ. ສົມມຸດວ່າອອກມາກະອອກມາ ກໍອ້ອມອີກແລ້ວ ກໍອ້ອມ ເວົ້າໄປຈັກຍາມໃດ. ເວົ້າເຜື່ອໄວ້ຊື່ ເວົ້າເຜື່ອໄວ້ ເຜື່ອມີເງິນ ຄວາມຄິດເຮົານະ ແລ້ວຈະຂັນຫ້ອງ ຖືກໍຍັງວ່າ ໂອ້ຍ ເບິດເທົ່າໃດເດ້ ຈະຂັນ ຈະຂັນຢູ່. ອັນນີ້ບໍ່? ແມ່ນ. ໂອ້ຍ ຍາມຮ້ອນ ຍາມ ກັ້ນເພດານ ແລ້ວກໍຕິດແອ ສົມມຸດວ່າໄດ້ແນ່. ແຕ່ຍາມຮ້ອນມັນກໍບໍ່ຮ້ອນ ບໍ່ໄດ້ວ່າມັນຕ່ຳ ອີກຢ່າງປູນເພິ່ນກໍໂບກແບບໜາຕຶບຫັ້ນນະ ມັນເຢັນຢູ່ເດ້. ຍາມຮ້ອນເຂົ້າເຮືອນເຢັນ ມັນກໍບໍ່ຮ້ອນປານໃດ ໂອເຄຢູ່. ແຄ່ວ່າເຮົາຢາກຂັນ ເວລາໝູ່ມານອນ ມັນຍັງບໍ່ນັ້ນປານໃດຫັ້ນນະ. ກິນເອົາເທິງເຮືອນ ເທິງເຮືອນນະ ຍາມໜາວກໍໜາວອີ່ຫຼີ. ພໍລົງມານອນລຸ່ມ ໂອ້ຍ ຊິນອນ ລົງມານອນລຸ່ມເດ້. ຊັ້ນກໍຢາກໄດ້ ແຕ່ວ່າເງິນເຮົານະ ມັນບໍ່ພໍ ພໍຈະໄດ້ຖູຖ່າຍໄປຕໍ່ເດືອນ ຕໍ່ເດືອນຊື່ໆດອກ. ເກັບເທື່ອເດືອນລະພັນສອງພັນໄປ ເພື່ອໄດ້ຫ້ອງນ້ຳໄປນີ້ແຫຼະ. ເງິນເດືອນເຮົາບໍ່ໄດ້ເກັບ ເງິນເດືອນກໍບໍ່ໄດ້ເກັບເລີຍບາງເດືອນນະ. ຄືລູກສາວນີ້ ເຂົ້າໄປເຮືອນຢູ່ນີ້ເນາະ ຫ້ອງນ້ຳ ແມ່ ສວຍ ຊີ້ນະ ໄດ້ເຮືອນເຮົາເດ້ ຊີ້ນະ. ເປັນເດັກນ້ອຍ ແມ່ນ ແບບວ່າຢາກໄດ້ກໍຢາກໄດ້ນະເດັກນ້ອຍ. ສວຍເນາະແມ່ເນາະ ຢາກເມືອເຮັດເຮືອນເຮົາເດ້ ວ່າກໍຄ່ອຍນຳລູກຢູ່ຫຼາຍເນາະ ແຕ່ວ່າເຮົາກໍພະຍາຍາມເກັບເງິນເຮັດໃຫ້ລູກຫັ້ນນະ. ກໍມັນຊິເກັບໄດ້ບໍ່ແບບນີ້ເນາະ? ເກັບບໍ່ໄດ້ເລີຍ ຈັ່ງວ່ານີ້ແຫຼະ ເກັບບໍ່ໄດ້ດອກ. ອັນນັ້ນກໍຂຸດເອງແຫຼະ. ໃຫ້ລຸງເຮີມລົງມາ ລອງຂຸດເອງ ກໍ່ເອງ. ໃຫ້ລູກຫຼານນີ້ແຫຼະ ສົມມຸດວ່າ ແມ່ນ ຊ່ອຍໆກັນນຳ ມາຊ່ອຍ ຈ້າງໆ ແບບວ່າຈ້າງນຳແດ່ແຫຼະ ຕ່າງຊ່ອຍກັນນຳແດ່ ປະມານນັ້ນແຫຼະ ຊິປະມານນັ້ນແຫຼະ. ໃຫ້ຜູ້ລະແສນ ຜູ້ລະໃດ ພໍ ເຮັດໄດ້ຊັ້ນເນາະ ມັນບໍ່ມີເດ້. ແມ່ນ. ຄັນວ່າຕໍ່ຫັ້ນບໍ່ ເຈົ້າວ່ານະ? ເດ້ ຕໍ່ທຳປະຕູຫ້ອງຄົວເດ້ ເຫັນບໍ່? ປະຕູໄປ ມີປະຕູຫັ້ນເດ້ ຂ້າງຫັ້ນແຫຼະ. ເບິດ ເບິດບໍ່ຫຼາຍປານໃດຕິເນາະ ເບິ່ງຊົງນີ້ເນາະ ບໍ່ຫຼາຍປານໃດດອກ. ເຈົ້າໃຫ້ມັນເກີນຈັກໝື່ນ ໝື່ນປາຍໆ 15,000 ນີ້ນະ. ແບບຢ່າງນັ້ນກໍຫຼັກສອງນີ້ແຫຼະໄປ. ວ່າເຮົາກໍຕ້ອງແບບວ່າຊາຍແດ່ ແຮ່ແດ່ເນາະ ປູນແດ່ຊີ້ນະ. ແຮ່ຊາຍແຫຼະ ຂຸດຂຸມໃໝ່ອີກ ທໍ່ມັນອີກເນາະ. ແມ່ນໆ ຂຸດທໍ່ອີກ. ຄ່າຂຸດຫ້ອງນ້ຳຈັກເທົ່າໃດດຽວນີ້ກະ ກີ້ຍັງວ່າ 3,000 ເນາະ. ແມ່ນ ແຕ່ຊຸມື້ນີ້ ໂອ້ ເປັນຫ້າພຸ້ນບໍ່ຈັກ. ໃຫ້ລູກຫຼານແຫຼະມາຂຸດ. ລູກຫຼານວ່າຍາກອີກແລ້ວ ແລ້ວແຕ່ໃຫ້ອີກແລ້ວ ຄິດຍາກແລ້ວໂຕນີ້ນະ. ລູກຫຼານແຮ່ງຍາກບໍ່? ແມ່ນ ແລ້ວແຕ່ຊິໃຫ້ຊິ ໂອ້ຍ 50 ພັນ ໃຫ້ທ່ານກະຈົ່ມ ເອົາ ແລ້ວແຕ່ຊິໃຫ້ເນາະ ເອົາໄປ 50 ພັນພໍ. ເອົາວ່າອາໄຫຼ່ເບິ່ງເທົ່າໃດ ຕາຕົກລາຄານະ ແບບວ່າໃຫ້ເບິ່ງລາຄາ ແລ້ວແຕ່ຊິໃຫ້ວ່າ ຍາກເນາະ. ຍາກເດ້ໂຕນີ້ໄດ໋. ເຮົາຊິວ່າເຮົາຊິຈ້າງຄົນອື່ນຊີ້ ເຮົາບັດລູກຫຼານມາວ່າ ເອົ້າ ຍາດພີ່ນ້ອງຄືນ້ອງນຸ່ງມາຊີ້ ຄືບໍ່ຈ້າງຂຸດດອກ ເທົ່າໃດກໍເອົາດອກຊີ້ນະ ເຮັດໃຫ້ເຮົາຍາກອີກເດ້. ແລ້ວກໍຕ້ອງລ້ຽງເຂົ້າລ້ຽງນ້ຳອີກບັດ. ແມ່ນ ລ້ຽງເຂົ້າ ຂຸດກະເໝາະຢູ່ຫຍັງນີ້ມັນອ່ອນ ແມ່ນ ແຕ່ເປື້ອນແດ່ນະ ເປື້ອນແຫຼະ. ອັນຊິຍາມແບບບິດຝົນກ່ອນ ຊ່ວງອັນນີ້ແມ່ນ ເຂົ້າພັນສາບໍ່? ເຂົ້າ ເຂົ້າແກ່ໆນີ້ເນາະ. ແມ່ນໆ ເຂົ້າໃກ້ເຫຼືອງຫັ້ນແຫຼະ ປະມານນະ. ໄດ້ຢູ່ຊ່ຳນະ. ເກັບເງິນກ່ອນ ມັນອ່ອນເດ້. ເກັບໄປທີລະກ້າວສອງກ້າວຫັ້ນແຫຼະ ຂຸດໄປກ່ອນ ແລ້ວກໍປິດຝາໄວ້ຊີ້ແຫຼະ. ຂຸດແລ້ວກໍພະຍາຍາມນີ້ກໍທໍ່ລົງຊີ້ນະ ປິດຝາໄວ້ກ່ອນ. ທໍ່ກໍອີກແລ້ວເນາະ ທໍ່ ຄັນວ່າເອົາບລັອກມາກໍ່ເລີຍນີ້ ບໍ່ໃຊ້ເສົາຫຍັງກໍບໍ່ເບິດບໍ່ຫຼາຍປານໃດຕິ ຄັນເຮົາເຮັດ ແມ່ນ ເຮັດຫ້ອງບໍ່ໃຫຍ່ປານໃດຫັ້ນນະ. ບໍ່ໃຫຍ່ປານໃດ ແຕ່ວ່າບໍ່ເບິດຫຼາຍປານໃດດອກ ຕໍ່ບໍ່ໃຫຍ່ປານໃດ ຕໍ່ ເພາະວ່າເຮົາເຮັດຫ້ອງນ້ຳ ຫ້ອງນ້ຳກັບຫ້ອງອາບ. ແມ່ນ ຫ້ອງນ້ຳຫ້ອງອາບ. ຢ່າງແພງນີ້ກໍຫຼັກສອງໄປ ບໍ່ລີເບິ່ງ ຈັກແລ ຈັກແລຄ່າຊ່າງ ເຮົາເວົ້າຕອນນັ້ນອີກ. ແມ່ນ ນີ້ຄ່າຊ່າງ ສຳລັບຄົນກັນເອງກໍເຮົາເວົ້າກັນໄຄແນ່ ໃຫ້ດຳ 4-5 ພັນ ເພິ່ນກໍເອົານີ້ນະ ພີ່ນ້ອງກໍເບິ່ງກ່ອນ. ຂໍອະນຸຍາດ ຄືເຮືອນບໍ່ລີເຮັດໃໝ່ຕອນນັ້ນກໍ ມັນລວມກັບຕິດກະໂລຢູ່ລຸ່ມເດ້ ກໍເບິດຫຼາຍເດ້ ສຽດໆແສນ ຫຼັກແສນພຸ້ນໃດ໋ ເປັນຈັ່ງນີ້ເນາະ. ຄືວ່າ ແຕ່ວ່າເຮົາຕິດກະໂລພ້ອມ ລຸ່ມພ້ອມຕອນນັ້ນກະ ເຮົາເບິ່ງຄືມັນຄືໜ້ອຍໆເນາະ ພໍລົງມືທຳແລ້ວ ປ້າ ແບບມັນພັດບວກອາຫານການກິນອີກເດ້ບັດ ແມ່ນ ມັນບໍ່ແມ່ນເວົ້າແຕ່ ບໍ່ ເວົ້າຍາກຢູ່ ເຂົ້າໃຈຢູ່. ຄັນໄດ້ເຮັດແລ້ວ ເຮົາໄລ່ໂຕນັ້ນແຮ່ງບໍ່ເວົ້າ ຊື້ເຂົ້າຕົ້ມຂະໜົມກາແຟກາຟາມາໃຫ້ເຂົາເຈົ້ານະ ກະຊື້ມາຕະຫຼອດເດ້. ມື້ໜຶ່ງໄວ້ເປັນດອງກັນ ແຕ່ກະຊິບໍ່ໃຫ້ກິນກະຄືວ່າ ເອົ້າ ບ້ານເຮົາຕິ ເຮົາກໍເຄີຍໃຫ້ຢູ່ແລ້ວ ເວົ້າເນີ້ຍ ໃຫ້ກິນລ້ຽງອີ່ມນະ. ບໍ່ໃຫ້ກໍຄືຈັ່ງໃດຫຼາຍ ມັນບໍ່ເປັນສຸກກັບເຮົາ ວ່າໃຫ້ກິນເຮົາ ຄືສະບາຍໃຈຕິ ຄືສະບາຍໃຈໃຫ້ເພິ່ນກິນ. ເອົ້າ ກໍປະມານ ນີ້ກໍບໍ່ເປັນຫຍັງ ປະມານນັ້ນແຫຼະ ພີ່ນ້ອງ ກໍມາຖາມຂ່າວ ກໍເຊື່ອວ່າຫຼາຍຄົນຍັງບໍ່ຈັກນະ ຍັງບໍ່ຈັກວ່າແຕ່ລະຄົນບໍ່ ຫຼືວ່າເມຍລຸງ ເມຍປ້ານີ້ແຫຼະ ເມຍລຸງເຮີມນີ້ແຫຼະ ເປັນຕົວຢ່າງທີ່ວ່າບໍ່ໄດ້ຍົກລາຍໄດ້ມາໃຫ້ເບິ່ງ ແລ້ວກໍເຊື່ອວ່າຫຼາຍຄົນນີ້ຍັງບໍ່ທັນຈັກວ່າມີລາຍໄດ້ເທົ່າໃດຈັ່ງໃດຫັ້ນນະ. ນີ້ກໍໃຫ້ເບິ່ງກັນສົດໆຮ້ອນໆເລີຍ ພີ່ນ້ອງເນາະ ປະມານ 5,000 ກວ່າບາດ ປະມານນີ້ ຕັດເດືອນທີ່ແລ້ວນະ ເດືອນ 5,000 ກວ່າບາດ ເດືອນນີ້ຫາກໍໄດ້ 18 ຫຼຽນ ແຕ່ເດືອນນີ້ນະ ເບິ່ງແລ້ວບໍ່ຮອດ 100 ເດືອນນີ້. ດຽວນີ້ ຖ້າເດືອນກ່ອນຍັງວ່າເຮົາລົງໃຕ້ເດ້ ແບບວິວ ໂອ້ ໂຕ 160 ນັ້ນບໍ່? ແມ່ນ ໄປຖ່າຍຢູ່ເຮືອນນ້ອງ ໄດ້ເຮືອນນ້ອງເມກນີ້ເນາະ ແມ່ນ ໄດ້ນຳຫຼານນ້ອຍລາວນີ້ 20,000 ປາຍພຸ້ນນະ. ໂອເຄ 20,000 25,000 26,000 ພຸ້ນໄດ໋ນະ. ໄດ້ນຳແລ້ວ ແຕ່ເດືອນນີ້ຍັງບໍ່ຮູ້ເລີຍນີ້. ອັນນັ້ນຕັດອີກບໍ່? ຍັງ ຍັງ ສິ້ນເດືອນພຸ້ນແຫຼະ. ວັນທີ 7 ມື້ນີ້ເນາະ ໄດ້ 18 ຫຼຽນບໍ່ດຽວນີ້? ແມ່ນໆໆໆ 18 ຫຼຽນ ຫາກະຄິດໄດ້ ມັນຫາກະຄິດໄດ້ 7 ມື້ ໄດ້ 18 ຫຼຽນ 8 ຫຼຽນກໍປະມານ 7 ມື້ນະ ທຳງານ 7 ມື້ ສົມມຸດວ່າ ເບິ່ງ ໄດ້ບໍ່ ບໍ່ໄດ້ຊິຄູນໃຫ້ເບິ່ງ 300 500 ກວ່າບາດ ໄດ້ 500 ປະມານເດືອນ ປະມານນີ້ແຫຼະ. 7 ມື້ບໍ່? 7 ມື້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  ແຕ່ວ່ານັ່ງເຮັດງານຢູ່ຜາຢູ່ບາງກອກ ເດືອນລະໝື່ນ ບືນຕາຍຕິ. 5,000 ບືນຕາຍເບິດເດືອນ. ນັ່ງຈົນວ່າລ້າງຈົນດ່າ ມາຂໍອະນຸຍາດ ຈົນອອກເຄືອ ຈົນວ່າ ເປັນລ້ານ ດີດອກ ແມ່ນໆ. ຢຽບປຶ ຢຽບປຶ ຢຽບປຶ. ເອົາ ຖືວ່າເຮົາຢາກໄດ້ງານເນາະ ເຮົານັ່ງ ແຕ່ເຂົ້າງານປຶບ ນັ່ງປຶບ ໄປຮອດ 12 ໂມງ ລຸກແຄ່ເທື່ອດຽວເຂົ້າຫ້ອງນ້ຳນະ. ກິນເຂົ້ານະເທື່ອດຽວ ແມ່ນ ກິນນ້ຳກໍເທື່ອດຽວ. ເຮົາຢາກໄດ້ງານເດ້ ຢ້ານເຄິກ ຢ້ານບໍ່ໄດ້ເປົ້າໝາຍຂອງເຮົາ ໄດ້ເປົ້າໝາຍກໍເດືອນລະໝື່ນ ງານເໝົາ ປາຍຕິ ໝື່ນນ້ອຍໆ ສູງສຸດກໍ 10,000 11,000 ເທົ່ານັ້ນແຫຼະ ເຮົາຢາກໄດ້ງານລະ. ໄປ ຕຳໝາກຫຸ່ງຄາຍເຄືອງແລ້ວໄປຈັກ ພີ່ນ້ອງເອີຍເນາະ ກິນເຂົ້າກ່ອນ ເພາະບໍ່ລີບໍ່ຢາກຖ່າຍແບບວ່າກິນໄປນຳ ເວົ້າໄປນຳ ມັນແບບໜຶ່ງຫັ້ນນະ. ເອົານັ່ງຄຸຍກັນກ່ອນລະ ຈັ່ງຄ່ອຍວ່າກັນ ແນວໃດກໍໄດ້ ແນວນັ້ນແຫຼະເນາະ. ສູ້ໆ ຈັ່ງໃດກະ ຄັນວ່າມັນບລັອກບໍ່ພໍຈັກສີ່ຫ້າກ້ອນກະຊິຊ່ອຍຢູ່ດອກ. ຫຼາຍຢູ່. ໄປຊ່ອຍດິນຊາຍກໍໄດ້ ດິນຊາຍຢູ່ເຮືອນນະ ໄປເອົາເດີ ໄດ້ຢູ່ ຢູ່ເຮືອນນະ ຍັງບໍ່ທັນໄດ້ເຮັດຫຍັງ. ແຕ່ຢູ່ນີ້ນະ ຫຍ້າຂຶ້ນເບິດເລີຍ. ມັນເຫຼືອ ເອີ ຍັງ ເອົາ ອອກມາເລີຍ. ອໍ ສະບາຍດີຊະລູກ ບັດນີ້ ຢູ່ດີມີແຮງ ໄປກິນເຂົ້າໄປ. ສະບາຍດີ ແລ້ວຈັ່ງວ່າກັນ. ເປັນຫຍັງນະລູກ ເປັນຫຍັງນະ? ສະບາຍດີລູກ ສະບາຍດີປ້າລຸງກ່ອນ. ບາຍບາຍ ບາຍບາຍລູກ ບາຍບາຍ. ແລ້ວ.